ດົນນານມາແລ້ວ, ມີເສດຖີໃຈບຸນຄົນໜຶ່ງ ເປັນຄົນມີອຳນາດ ແລະ ຊື່ສຽງໂດ່ງດັງໄປທົ່ວເມືອງ. ລາວມັກເຂົ້າວັດຟັງທຳ, ຕັກບາດຢາດນ້ຳຢູ່ບໍ່ຂາດ ແລະ ຍັງມັກບໍລິຈາກເງິນຄຳໃຫ້ແກ່ຄົນທຸກຍາກອະນາຖາ ເພື່ອເປັນທຶນຮອນໃນການດຳລົງຊີວິດຂອງພວກເຂົາ. ຊາວບ້ານໃຜໆກໍເຄົາລົບນັບຖື ແລະ ຮັກແພງເສດຖີຄົນນີ້ເປັນທີ່ສຸດ. ເສດຖີມີລູກສາວງາມຄົນໜຶ່ງ ຊື່ວ່ານາງອຳຄາ. ລາວຮັກລູກສາວຂອງລາວປານແກ້ວຕາດວງໃຈ. ລາວໃຝ່ຝັນຢາກໄດ້ຊາຍດຸໝັ່ນຂະຫຍັນພຽນມາເປັນລູກເຂີຍ, ແຕ່ນາງອຳຄາພັດບໍ່ສົນໃຈຊາຍທີ່ຢູ່ບ້ານດຽວກັນມາເປັນຄູ່ຄອງ. ເມື່ອເປັນດັ່ງນັ້ນ, ເສດຖີຈຶ່ງຢາກຊອກຊາຍດີໆບ້ານອື່ນມາໃຫ້ລູກສາວຂອງຕົນ. ລາວໄດ້ແຕ່ປ່ອຍຂ່າວອອກໄປວ່າ ຖ້າຊາຍຄົນໃດໄດ້ເປັນລູກເຂີຍ, ຂ້ອຍຈະມອບເຮືອນ ແລະ ຊັບສົມບັດທັງໝົດໃຫ້ຄອບຄອງ. ບໍ່ດົນຂ່າວລືກໍດັງໄປທົ່ວເມືອງ, ຈົນມີຜູ້ຕຸ້ຍ ແລະ ຜູ້ຈ້ອຍຫຼາຍຄົນເຂົ້າມາເຮືອນຢູ່ບໍ່ຂາດ. ເສດຖີກໍປ່ອຍໃຫ້ລູກສາວເປັນຜູ້ຕັດສິນໃຈເລືອກເອົາຊາຍທີ່ນາງມັກໂດຍບໍ່ຂັດຂືນ. ບັນດາຊາຍທັງຫຼາຍລ້ວນແຕ່ຕົກຕະລຶງເມື່ອເຫັນຄວາມງາມຂອງນາງອຳຄາ, ຈົນເວົ້າບໍ່ໄດ້ໄອບໍ່ດັງ ແລະ ປະພຶດຕົນບໍ່ຄ່ອງ. ແຕ່ສຸດທ້າຍກໍບໍ່ມີຊາຍຄົນໃດຊະນະໃຈຂອງນາງໄດ້ຈັກຄົນເລີຍ. ມີມື້ໜຶ່ງໄດ້ມີຊາຍໜຸ່ມທຸກຍາກປາກກຶກຄົນໜຶ່ງທີ່ມາຈາກບ້ານອື່ນເມືອງໄກ. ລາວອາໄສການຂໍທານລ້ຽງຊີບໄປແຕ່ລະມື້ແຕ່ລະວັນ. ຕອນແລງມື້ໜຶ່ງ ລາວມາຢືນຂໍທານຕໍ່ໜ້າເຮືອນຂອງເສດຖີ. ເສດຖີຖາມວ່າ ເຈົ້າແມ່ນໃຜ? ເຂົ້າມາຢືນຂໍຫຍັງຢູ່ນີ້? ຊາຍກຶກກໍບໍ່ຕອບ, ແຕ່ລາວເອົາມືເບື້ອງໜຶ່ງລູບທ້ອງ ແລະ ເອົາມືອີກເບື້ອງໜຶ່ງຊີ້ໃສ່ປາກຂອງລາວ. ເສດຖີຖາມຕໍ່ອີກວ່າ ເຈົ້າຢາກກິນເຂົ້າບໍ່? ເປັນຫຍັງຄືບໍ່ເວົ້າ? ຊາຍກຶກກໍເອົາມືຊີ້ໃສ່ປາກ ພ້ອມທັງແກວ່ງມື ແລະ ຫົວໄປມາເປັນສັນຍານປະຕິເສດ. ເສດຖີກໍເລີ່ມຢາກຮ້າຍຂຶ້ນ ແລະ ຖາມວ່າ ເປັນຫຍັງບໍ່ເວົ້າ? ເຈົ້າເວົ້າບໍ່ໄດ້ບໍ? ຊາຍກຶກກໍງຶກຫົວ ແລະ ຍິ້ມໃສ່ເສດຖີດ້ວຍຄວາມດີໃຈທີ່ເສດຖີຈະເອົາເຂົ້າໃຫ້. ເສດຖີໄດ້ເອີ້ນສັ່ງໃຫ້ລູກສາວເອົາອາຫານ ແລະ ນ້ຳຊາມາໃຫ້ຊາຍຄົນນັ້ນດື່ມ, ພ້ອມທັງເອີ້ນສັ່ງໃຫ້ລູກສາວເອົາອາຫານ ແລະ ນ້ຳມາໃຫ້ຊາຍກຶກ. ຊາຍກຶກກໍກິນເຂົ້າດ້ວຍຄວາມຫິວໂຫຍ, ພ້ອມທັງຫຼຽວເບິ່ງໜ້ານາງອຳຄາທີ່ຢືນຈ້ອງເບິ່ງລາວດ້ວຍທ່າທີແບບສົງສານ. ເມື່ອຊາຍກຶກກິນເຂົ້າອີ່ມແລ້ວ, ລາວກໍຍໍມືນົບຂຶ້ນ ເພື່ອຂອບໃຈເສດຖີ ແລະ ລູກສາວທີ່ເອົາເຂົ້າປາອາຫານມາໃຫ້ກິນໃນມື້ນີ້. ເສດຖີເຫັນລາວເປັນຄົນຮູ້ອ່ອນນ້ອມຖ່ອມຕົນ ແລະ ຊື່ສັດ. ເຈົ້າມາແຕ່ຫົນໃດ? ບ້ານຂອງເຈົ້າຢູ່ໃສ? ຊາຍກຶກເອົາມືຊີ້ໄປທາງຂ້າງ ແລ້ວກໍເອົາແຂນເຮັດຄືງູລອຍໄປລອຍມາ. ບ້ານຂອງເຈົ້າຄືຈະຢູ່ໄກເນາະ, ຫົນທາງກໍຄືຊິຂຶ້ນພູລົງຫ້ວຍແທ້. ມັນໃກ້ຊິຄ່ຳແລ້ວ, ເຈົ້າຢາກພັກນຳພວກຂ້ອຍບໍ? ຊາຍກຶກຍິ້ມຂຶ້ນ ພ້ອມທັງຍໍມືນົບຂອບໃຈອີກຄັ້ງ. ເມື່ອເສດຖີເຫັນລາວຕົກລົງຢາກພັກນຳຄືແນວນັ້ນ, ຈຶ່ງພາລາວໄປຫາຫ້ອງນອນໃນເຮືອນຂອງຕົນ. ຄືນນັ້ນຊາຍກຶກນອນບໍ່ຫຼັບ ຍ້ອນວ່າຄິດເຫັນໜ້າລູກສາວຂອງເສດຖີ, ເພາະບໍ່ເຄີຍເຫັນຍິງງາມຄົນໃດງາມປານນີ້ຈັກເທື່ອ. ລາວນອນຍິ້ມຄ້າງລະເມີຫານາງຢູ່ຄາວໜຶ່ງ, ແລ້ວກໍຍໍມືນົບ ພ້ອມທັງອະທິຖານວ່າ ສາທຸ ຂໍໃຫ້ຜູ້ຂ້າໄດ້ເມຍງາມຄືລູກສາວເສດຖີຄົນນີ້ແນ່ທ້ອນ. ຫຼັງຈາກປາດຖະໜາແລ້ວ, ລາວກໍເຊືອບຫຼັບໄປ. ຕອນເຊົ້າມື້ຕໍ່ມາ, ຊາຍກຶກກໍຕື່ນແຕ່ເດິກ ເພື່ອລຸກມາເຮັດວຽກເຮືອນກ່ອນທຸກຄົນ. ລາວລ້າງຖ້ວຍ, ກວາດເຮືອນຊານ, ຫົດຕົ້ນດອກໄມ້ ແລະ ຕັກນ້ຳ. ເມື່ອເສດຖີຕື່ນຂຶ້ນມາ, ກໍເຫັນຊາຍກຶກເຮັດວຽກຢ່າງດຸໝັ່ນຫ້າວຫັນ, ຈຶ່ງເວົ້າວ່າ ຂ້ອຍດີໃຈທີ່ເຈົ້າເຮັດວຽກໄດ້ດີຫຼາຍ. ຂ້ອຍຢາກໄດ້ຄົນມາຊ່ວຍວຽກຂ້ອຍຢູ່ພໍດີ. ເຈົ້າຢາກຢູ່ເຮັດວຽກນຳຂ້ອຍຕໍ່ໄປບໍ? ເມື່ອໄດ້ຍິນແນວນັ້ນ, ຊາຍກຶກກໍງຶກຫົວ ຮັບເອົາຄຳສະເໜີຂອງເສດຖີທັນທີ. ຊາຍກຶກເຮັດວຽກເຮືອນຊານໃຫ້ເສດຖີເປັນເວລາຫຼາຍເດືອນຫຼາຍປີ ແລະ ລາວກໍມີຄວາມສຸກທີ່ສຸດທີ່ໄດ້ຢູ່ໃກ້ໆກັບນາງອຳຄາ. ແຕ່ລາວກໍບໍ່ກ້າບອກໃຫ້ເສດຖີ ແລະ ນາງອຳຄາຮູ້ເລື່ອງນີ້. ເສດຖີມັກຊາຍກຶກຜູ້ນີ້ຫຼາຍ, ຍ້ອນລາວມີຄວາມກະຕັນຍູ, ຊື່ສັດ ແລະ ດຸໝັ່ນຂະຫຍັນພຽນ. ອີກຢ່າງໜຶ່ງ, ລູກສາວຂອງຕົນກໍເຂົ້າກັບລາວໄດ້ດີ. ມີຫຼາຍຄັ້ງທີ່ຊາຍກຶກເຂົ້າມາຫາເສດຖີເພື່ອຂອບລາອອກໄປ, ແຕ່ທຸກຄັ້ງເສດຖີກໍເວົ້າເກ້ຍກ່ອມໃຫ້ລາວຢູ່ຕໍ່ໄປ. ເສດຖີກໍຫາວິທີເພື່ອຈະໃຫ້ຊາຍກຶກຄົນນີ້ຢູ່ນຳລາວຕະຫຼອດໄປ. ມື້ໜຶ່ງເສດຖີກໍຄິດແຜນອອກ, ເສດຖີຈຶ່ງເອີ້ນເອົານາງອຳຄາ ແລະ ຊາຍກຶກເຂົ້າມາຫາ, ແລ້ວກໍຖາມຂຶ້ນວ່າ, ອຳຄາລູກເອີຍ, ດຽວນີ້ລູກກໍໃຫຍ່ພໍສ້າງຄອບຄົວແລ້ວ, ລູກມີຜູ້ບ່າວທີ່ຖືກໃຈແລ້ວບໍ? ອຳຄາກໍຕອບວ່າ, ລູກຍັງບໍ່ມີຊາຍຄົນໃດເທື່ອ, ລູກຍັງຢາກຢູ່ນຳພໍ່, ເພາະຖ້າລູກເອົາຜົວ, ລູກກໍຕ້ອງອອກໄປຢູ່ເຮືອນນຳຜົວ. ຫຼັງຈາກນັ້ນເສດຖີກໍຖາມຊາຍກຶກວ່າ, ແລ້ວເຈົ້າເດ, ເຈົ້າກໍໃຫຍ່ພໍຈະມີຄອບຄົວແລ້ວ, ເຈົ້າມີຜູ້ສາວທີ່ຖືກໃຈແລ້ວບໍ? ຊາຍກຶກກໍແກວ່ງຫົວໄປມາ. ເມື່ອເປັນແນວນັ້ນ ເສດຖີກໍສະເໜີຂຶ້ນວ່າ, ພວກເຈົ້າກໍເຂົ້າກັນໄດ້ດີ, ຂ້ອຍຄິດວ່າພວກເຈົ້າເໝາະສົມກັນດີ, ຄວນຈະກິນດອງຄອງເຮືອນນຳກັນ. ພວກເຈົ້າວ່າແນວໃດ? ຊາຍກຶກ ແລະ ນາງອຳຄາຫຼຽວເບິ່ງໜ້າກັນດ້ວຍຄວາມເຂີນອາຍ, ແຕ່ກໍບໍ່ມີໃຜຕອບຄຳຖາມຂອງເສດຖີເລີຍ. ດັ່ງນັ້ນເສດຖີຈຶ່ງເວົ້າຂຶ້ນຕໍ່ວ່າ, ຄັນຊັ້ນພໍ່ຈະຈັດງານດອງໃຫ້ພວກເຈົ້າທັງສອງ, ແລ້ວກໍຢູ່ເຮືອນຫຼັງນີ້ນຳພໍ່ເລີຍ. ນາງອຳຄາບໍ່ຮູ້ຈະຕອບພໍ່ແນວໃດ ຍ້ອນຄວາມເຂີນອາຍ, ທັງບໍ່ຢາກຂືນໃຈພໍ່ ແລະ ຮູ້ສຶກສົງສານຊາຍກຶກແດ່. ນາງຈຶ່ງງຶກຫົວຕອບພໍ່. ສ່ວນຊາຍກຶກກໍຍິ້ມໜ້າບານຂຶ້ນ, ພ້ອມທັງງຶກຫົວຕົກລົງກັບເສດຖີດ້ວຍຄວາມຍິນດີ. ເມື່ອເປັນແນວນັ້ນ ເສດຖີກໍຈັດງານດອງໃຫ້ທັງສອງຕາມຮີດຄອງປະເພນີ. ເສດຖີເຊີນຊາວບ້ານຊາວເມືອງມາຮ່ວມງານກິນດອງກັບທັງສອງເປັນຈຳນວນຫຼວງຫຼາຍ. ເມື່ອງານດອງສິ້ນສຸດລົງ, ຄືນທຳອິດຂອງການກິນດອງ, ເຈົ້າບ່າວ ແລະ ເຈົ້າສາວກໍພາກັນເຂົ້າຫ້ອງຫໍຕາມຮີດຄອງປະເພນີ. ໃນຂະນະທີ່ຜົວເມຍໃໝ່ນອນຢູ່ນັ້ນ, ຊາຍກຶກກໍຄິດຢູ່ໃນໃຈວ່າ, ຕົນເອງເປັນຄົນທຸກຍາກອະນາຖາ, ບໍ່ຄູ່ຄວນກັບສາວງາມ, ທັງເປັນລູກສາວຂອງຄົນມີຊາດຕະກູນສູງສົ່ງ, ເຊິ່ງບໍ່ສົມຄວນຈະມາຕົກຕ່ຳຍ້ອນຕົນ. ດັ່ງນັ້ນເມື່ອເສດຖີເຂົ້າໄປນອນແລ້ວ, ຊາຍກຶກກໍລັກອອກມານອນຢູ່ຫ້ອງເກົ່າຂອງຕົນ, ປ່ອຍໃຫ້ເມຍນອນຢູ່ໃນຫ້ອງສົມລົດຢູ່ຄົນດຽວ. ເມື່ອໃກ້ຈະແຈ້ງ, ລາວກໍຕື່ນແຕ່ເດິກໄປເຮັດວຽກປົກກະຕິ, ໂດຍບໍ່ໃຫ້ຜູ້ເປັນພໍ່ຮູ້ວ່າຕົນເອງບໍ່ໄດ້ນອນນຳເມຍ. ສ່ວນນາງອຳຄາກໍຄິດວ່າຜົວຂອງຕົນຄືຈະບໍ່ຢາກຢູ່ນຳຕົນ, ນາງຈຶ່ງນອນຢູ່ໃນຫ້ອງສົມລົດຄົນດຽວທຸກຄືນ. ແຕ່ນາງກໍປະພຶດຕໍ່ຜົວຂອງນາງດ້ວຍຄວາມເຄົາລົບ ແລະ ຊື່ສັດ, ໂດຍບໍ່ໃຫ້ໃຜຮູ້ເລີຍວ່າຜົວຂອງນາງປະພຶດຕໍ່ນາງແບບໃດ. ວັນເວລາຜ່ານໄປໄດ້ຫຼາຍເດືອນຫຼາຍປີ, ຊາຍກຶກກໍຍັງປະພຶດໂຕແບບເກົ່າ. ຕໍ່ມາມື້ໜຶ່ງ ຊາຍກຶກກໍໄດ້ລາເສດຖີກັບບ້ານເພື່ອໄປຢາມພໍ່ແມ່ຂອງລາວ ແລະ ຈະໄປຄົນດຽວ. ເມື່ອເສດຖີຮູ້ແນວນັ້ນ, ລາວກໍບໍ່ຫ້າມ, ແຕ່ບອກໃຫ້ຊາຍກຶກເອົາເມຍໄປນຳ, ເພື່ອໃຫ້ນາງໄດ້ພົບ ແລະ ຮູ້ຈັກກັບພໍ່ປູ່ແມ່ຍ່າຂອງນາງ. ຊາຍກຶກບໍ່ຢາກໃຫ້ໄປ, ແຕ່ກໍຂືນໃຈພໍ່ເຖົ້າບໍ່ໄດ້, ຈຶ່ງຕົກລົງໃຫ້ເມຍໄປນຳ. ເມື່ອຜູ້ເປັນພໍ່ອະນຸຍາດໃຫ້ໄປແລ້ວ, ສອງຜົວເມຍກໍກຽມເຂົ້າປາອາຫານເພື່ອໄປກິນຕາມທາງ. ພໍມື້ໃໝ່ທັງສອງກໍອອກເດີນທາງຕັ້ງແຕ່ເຊົ້າໆ ແລ້ວມຸ່ງໜ້າເຂົ້າໄປສູ່ປ່າເລິກ. ນາງອຳຄາໄດ້ຊ່ວຍຫາບເຂົ້າປາອາຫານຍ່າງນຳກົ້ນຜົວໄປ, ສ່ວນຜູ້ເປັນຜົວໄດ້ຍ່າງນຳໜ້າ ແລະ ໃຊ້ດາບຂອງລາວຖາກຖາງທາງໄປກ່ອນ. ພວກເຂົາເດີນທາງໄປເລື້ອຍໆ ຢ່າງທຸກຍາກລຳບາກ, ຂຶ້ນພູລົງຫ້ວຍ, ຂ້າມພູຂ້າມຜາ ເປັນເວລາຫຼາຍມື້ຫຼາຍວັນ. ແຕ່ກໍບໍ່ມີວີ່ແວວຈະຮອດບ້ານຂອງຊາຍກຶກຈັກເທື່ອ. ເຂົ້າປາອາຫານທີ່ຫໍ່ມາກິນກໍໃກ້ຊິໝົດກ້ຽງ. ພວກເຂົາເດີນທາງເຂົ້າໄປໃນປ່າເລິກເຂົ້າໄປເລື້ອຍໆ ຈົນຮ່າງກາຍອິດເມື່ອຍອ່ອນເພຍ ເພາະບໍ່ໄດ້ກິນອາຫານ. ເມຍຈຶ່ງຖາມຜົວວ່າ, ຂ້ອຍຍ່າງຕໍ່ໄປບໍ່ໄຫວແລ້ວ, ບ້ານຂອງເຈົ້າຢູ່ໃສແທ້? ຜູ້ເປັນຜົວກໍໄດ້ແຕ່ຊີ້ໄປທາງໜ້າເລື້ອຍໆ. ຜູ້ເປັນເມຍເອົາມືເຊັດເຫື່ອທີ່ໄຫຼຍ້ອຍລົງມາຕາມແກ້ມ, ແລ້ວກໍນັ່ງລົງດ້ວຍຄວາມໝົດແຮງ. ບັງເອີນທີ່ພວກເຂົານັ່ງຢູ່ແຄມໜອງນັ້ນ, ພວກເຂົາກໍຫຼຽວເຫັນຕົ້ນໝາກເດື່ອຕົ້ນໜຶ່ງທີ່ໝາກກຳລັງສຸກແດງຢູ່ປາຍສູງ, ພ້ອມທັງເອົາດາບຂັດແອວ, ແລ້ວກໍປີນຂຶ້ນຕົ້ນໝາກເດື່ອທັນທີ. ນາງອຳຄາຖ້າກິນໝາກເດື່ອຢູ່ທາງລຸ່ມດົນເຕີບ, ກໍບໍ່ມີວີ່ແວວຜົວຂອງຕົນຈະເອົາໝາກເດື່ອສຸກລົງມາສູ່ກິນເລີຍ. ນີ້ອາດເປັນແຜນທີ່ຊາຍກຶກຢາກໜີຈາກເມຍຂອງຕົນ, ຍ້ອນວ່າຕົນຕ່ຳຕ້ອຍກວ່າ, ເພື່ອໃຫ້ເມຍກັບເມືອມີຄວາມສຸກກັບພໍ່ແມ່ຂອງຕົນຄືເກົ່າ. ນາງອຳຄາຢາກຮ້າຍແຮງ ຈຶ່ງຕ້ອງຂຶ້ນໄປເອົາໝາກເດື່ອມາກິນເອງ. ເມື່ອນາງກິນໝາກເດື່ອສຸກອີ່ມແລ້ວ, ນາງກໍຊອກຫາຜົວຢູ່ເທິງຕົ້ນໝາກເດື່ອ. ນາງໄດ້ແຕ່ເອີ້ນຫາຜົວຂອງຕົນດ້ວຍຄວາມເປັນຫ່ວງ, ແຕ່ກໍບໍ່ໄດ້ຍິນສຽງຂອງຜົວຕອບກັບມາ, ນອກຈາກສຽງນົກສຽງໜູທີ່ມາກິນໝາກເດື່ອສຸກ. ນາງອຳຄາໄດ້ແຕ່ຄິດວ່າ ຜົວໂຕເອງລັກໜີໄປແລ້ວ. ນາງກໍໄດ້ຍ່າງຫາຜົວຢູ່ຫຼາຍບ່ອນຫຼາຍເທື່ອກໍບໍ່ເຫັນ. ນາງໄດ້ອອກຕາມຫາຜົວຈົນຕາເວັນໃກ້ຊິຄ່ຳ. ນາງໄດ້ແຕ່ຮ້ອງໄຫ້ຮ່ຳໄຫ້ວ່າ, ອ້າຍໄປຢູ່ໃສນໍ? ເງືອກປາກແຫຼແຂປາກກວ້າງ ເອົາອ້າຍເຂົ້າສູ່ວັງແລ້ວບໍ່ເດ? ນາງຮ້ອງໄຫ້ນັ່ງເຝົ້າກົກໝາກເດື່ອຈົນຄ່ອຍຄ່ຳ. ສຽງຮ້ອງໄຫ້ຂອງເສືອສິງກໍຫຍັບໃກ້ເຂົ້າມາເລື້ອຍໆ. ນາງອຳຄາຮູ້ສຶກສິ້ນຫວັງຢ່າງແຮງ ແລະ ຄຽດແຄ້ນຢ່າງໜັກທີ່ຜົວຮັກຂອງຕົນປະປ່ອຍຕົນເອງໃຫ້ຢູ່ຄົນດຽວແບບນີ້. ນາງບໍ່ຮູ້ວ່າຈະໄປທາງໜ້າ ຫຼື ຈະກັບຫຼັງດີ. ໃນຂະນະທີ່ນາງນັ່ງຮ້ອງໄຫ້ຢູ່ນັ້ນ, ນາງກໍໄດ້ຍໍມືຂຶ້ນນົບ ແລ້ວກໍກ່າວຄຳອະທິຖານສຸດທ້າຍກ່ອນຕາຍວ່າ, ຖ້າຊາດໜ້າມີຈິງ, ຜູ້ຂ້າຂໍແກ້ແຄ້ນຜົວຄົນນີ້ທີ່ເຮັດແບບນີ້ກັບຕົນ. ຊາດນີ້ລາວໄດ້ໜີປະຜູ້ຂ້າໄວ້ໃນປ່າດົງພົງໄພ. ຊາດໜ້າຜູ້ຂ້າຂໍໃຫ້ເວນກຳຕາມສະໜອງລາວ. ແຕ່ຂໍໃຫ້ລາວຢ່າໄດ້ມາເປັນຜົວຂອງຜູ້ຂ້າອີກເລີຍ. ເມື່ອກ່າວຄຳອະທິຖານຈົບ, ນາງກໍໄດ້ກັ້ນໃຈຕາຍ ຍ້ອນສິ້ນຫວັງຄວາມຮັກຈາກຜົວ. ຍ້ອນວ່າເປັນບຸບເພສັນນິວາດຂອງພວກເຂົາທັງສອງ, ໃນຊາດຕໍ່ມາ, ຊາຍກືກກໍໄດ້ເກີດມາເປັນຜົວຂອງນາງອຳຄາອີກ. ແຕ່ຍ້ອນກຳຂອງລາວທີ່ກະທຳກັບເມຍມາແຕ່ໃນຊາດປາງກ່ອນ, ໃນຊາດຕໍ່ມາ, ນາງອຳຄາຈຶ່ງບໍ່ໄດ້ເອົາໃຈໃສ່ດູແລຕໍ່ຜົວຂອງຕົນ ແລະ ສຸດທ້າຍຊາຍກືກກໍອົກຫັກຕາຍຈາກນາງອຳຄາຄືກັນ. ຊາດຕໍ່ມານາງອຳຄາໄດ້ເກີດມາເປັນລູກສາວຂອງພະຍາຄົມ ທີ່ປົກຄອງອານາຈັກທີ່ມີຄວາມຈະເລີນຮຸ່ງເຮືອງ ແລະ ມີອຳນາດທີ່ສຸດໃນແຜ່ນດິນລາວແຫ່ງໜຶ່ງ ຊື່ວ່າເມືອງເພຕາ. ນາງມີນາມວ່າເຈົ້າຍິງໄອ້ຄຳ. ຄວາມງາມຂອງນາງໂດ່ງດັງໄປທຸກດິນແດນ ຈົນຮອດເມືອງບາດານ ແລະ ໃຜກໍໃຝ່ຝັນຢາກເຫັນເຈົ້າຍິງງາມເລີດຄົນນີ້ທີ່ສຸດ. ເຈົ້າຊາຍຜາແດງທີ່ຢູ່ອີກເມືອງໜຶ່ງ ກໍໄດ້ຍິນເລື່ອງຄວາມງາມຂອງເຈົ້າຍິງໄອ້ຄຳເຊັ່ນກັນ. ພໍແຕ່ໄດ້ຍິນຂ່າວລື, ລາວກໍຫຼົງໄຫຼ ຢາກເຫັນໜ້າເຈົ້າຍິງໄອ້ຄຳຈົນໃຈຊິຂາດ. ແຕ່ລະມື້ແຕ່ລະວັນ, ລາວໄດ້ແຕ່ຍິ້ມລະເມີ ນຶກເຫັນໃບໜ້າຂອງເຈົ້າຍິງໄອ້ຄຳໃນຈິນຕະນາການ. ມື້ໜຶ່ງລາວອົດຢາກເຫັນໜ້າເຈົ້າຍິງໄອ້ຄຳບໍ່ໄຫວ, ລາວຈຶ່ງເຂົ້າໄປຫາພໍ່ ແລ້ວເວົ້າວ່າ, ລູກອົດບໍ່ໄຫວແທ້ໆແລ້ວ, ລູກຢາກໄປເຫັນໜ້າເຈົ້າຍິງໄອ້ຄຳ ຜູ້ງາມເລີດແຫ່ງເມືອງເພຕາ ຈົນໃຈຊິຂາດແລ້ວ. ຂໍໃຫ້ສະເດັດພໍ່ຊົງອະນຸຍາດໃຫ້ລູກແດ່. ເມື່ອພະອົງເຫັນລູກຊາຍມາອ້ອນວອນຄືແນວນັ້ນ, ກໍອະນຸຍາດໃຫ້ອອກໄປຕາມຄວາມປາດຖະໜາດັ່ງໃຈໝາຍ. ພໍໄດ້ຮັບຄຳອະນຸຍາດ, ເຈົ້າຊາຍຜາແດງກໍພາຄົນຮັບໃຊ້ທະຍານຂຶ້ນຂີ່ຫຼັງມ້າສີຂາວ ແລ້ວແລ່ນມຸ່ງໜ້າໄປເມືອງເພຕາທັນທີ. ພວກເຂົາກະກຽມຂອງຂວັນພິເສດ ເປັນຜົນລະໝາກຮາກໄມ້ ແລະ ນ້ຳເຜິ້ງ ເພື່ອໄປຕ້ອນເຈົ້າຍິງໄອ້ຄຳ. ຫຼັງຈາກພະອົງເດີນທາງມາໄດ້ຫຼາຍວັນ, ໃນທີ່ສຸດກໍເດີນທາງມາຮອດຂອບເຂດເມືອງເພຕາ. ບັງເອີນມື້ນັ້ນເຈົ້າຊາຍຜາແດງໄດ້ພົບກັບຄົນຮັບໃຊ້ຂອງເຈົ້າຍິງໄອ້ຄຳຢູ່ນອກເມືອງ. ພະອົງຈຶ່ງຝາກຂອງຂວັນນຳຄົນຮັບໃຊ້ໄປມອບໃຫ້ນາງ ແລະ ຝາກຄຳຂໍອະນຸຍາດເຂົ້າໄປຢ້ຽມຢາມນາງພ້ອມ. ຫຼັງຈາກນັ້ນເຈົ້າຊາຍຜາແດງກໍຖ້າຟັງຂ່າວຢູ່ນອກເມືອງຢ່າງໃຈຈົດໃຈຈ່ໍ. ເມື່ອເຈົ້າຍິງໄອ້ຄຳເຫັນຂອງຂວັນຈາກຜູ້ບ່າວ, ນາງກໍນິຍົມຊົມຊອບ ແລະ ດີໃຈຫຼາຍ. ນາງຊິມເບິ່ງນ້ຳເຜິ້ງກໍຫອມຫວານບໍລິສຸດ. ເມື່ອເປັນດັ່ງນັ້ນ, ນາງຈຶ່ງສົ່ງເຄື່ອງແຕ່ງກາຍ, ໝາກພູ ແລະ ຄຳອະນຸຍາດໃຫ້ເຈົ້າຊາຍຜາແດງຜູ້ຖ້າຢູ່ນອກເມືອງ. ເມື່ອເຈົ້າຊາຍຜາແດງໄດ້ຮັບຂອງຂວັນຈາກເຈົ້າຍິງໄອ້ຄຳຄືແນວນັ້ນແລ້ວ, ລາວກໍດີອົກດີໃຈທີ່ສຸດ. ລາວຟ້າວຄ້ຽວໝາກຄ້ຽວພູ ແລ້ວກໍນຸ່ງເຄື່ອງແຕ່ງກາຍທີ່ເຈົ້າຍິງໄອ້ຄຳຝາກໃຫ້. ເມື່ອເຈົ້າຊາຍຜາແດງໄປຮອດ, ເຈົ້າຍິງໄອ້ຄຳກໍຕ້ອນຮັບເອົາລາວເຂົ້າສູ່ພະຕຳໜັກຂອງນາງທັນທີ. ທັງສອງເວົ້າຫຍອກຈີບກ້ຽວກັນໄປມາດ້ວຍຄວາມມ່ວນຊື່ນ ແລະ ອ່ອນຫວານຈົນໝົດມື້. ຄວາມຮັກອັນຫວານຊຶ້ງໄດ້ເກີດຂຶ້ນລະຫວ່າງທັງສອງຢ່າງໄວວາ. ເມື່ອຄ້ອຍຄ່ຳແລ້ວ, ເຈົ້າຊາຍຜາແດງ ກໍຂອບລາເຈົ້າຍິງໄອຄຳ ແລະ ສັນຍາວ່າ ອ້າຍຊິກັບມາຫານ້ອງອີກຄັ້ງ, ອ້າຍຮັກນ້ອງສຸດຊີວິດ ແລະ ຂໍຝາກຫົວໃຈຂອງອ້າຍໄວ້ກັບນ້ອງພຽງຄົນດຽວ. ເມື່ອຂອບລານາງແລ້ວ, ເຈົ້າຊາຍຜ້າແດງກໍກັບໄປຫາຄົນຮັບໃຊ້ຂອງລາວທີ່ຖ້າຢູ່ນອກເມືອງ. ແລ້ວພວກເຂົາກໍກັບເຂົ້າສູ່ບ້ານແຫ່ງຕົນ. ຮອດເດືອນມິຖຸນາ, ພະຍາຄົມ ພໍ່ຂອງເຈົ້າຍິງໄອຄຳ ກໍຈັດງານບຸນບັ້ງໄຟຄັ້ງໃຫຍ່ຂຶ້ນທີ່ເມືອງເພຕາ ເພື່ອຂໍຟ້າຂໍຝົນນຳພະຍາແຖນ. ພະອົງໄດ້ເຊີນໃຫ້ພະຍາເມືອງຕ່າງໆ ໄດ້ເອົາບັ້ງໄຟມາຈູດແຂ່ງກັນ. ນອກຈາກນັ້ນ, ພະຍາຄົມຍັງໄດ້ພະນັນວ່າ ຖ້າບັ້ງໄຟຂອງເຮົາຊະນະ, ລາງວັນທັງໝົດທີ່ທຸກຄົນກຽມມາຕ້ອງເປັນຂອງເຮົາ. ເມື່ອພະຍາແຕ່ລະເມືອງໄດ້ຍິນພະຍາຄົມໄດ້ພະນັນຄືແນວນັ້ນ, ກໍມີຄວາມກະຕືລືລົ້ນໃຝ່ຝັນ ຢາກໄດ້ລູກສາວ ແລະ ອານາຈັກເຄິ່ງໜຶ່ງຂອງພະອົງ, ຈຶ່ງພາກັນກຽມບັ້ງໄຟ ແລະ ປະດັບປະດາລວດລາຍຕ່າງໆ ທີ່ເປັນເອກະລັກແຫ່ງເມືອງຂອງຕົນ, ແລ້ວແຫ່ມາຮ່ວມບຸນດັ່ງກ່າວຢ່າງມ່ວນຊື່ນ. ເຈົ້າຊາຍຜ້າແດງຕົກໃຈ, ກິນບໍ່ໄດ້ນອນບໍ່ຫຼັບ ເມື່ອຮູ້ວ່າພະຍາຄົມຈະມອບລູກສາວໃຫ້ແກ່ຜູ້ຊະນະໃນການແຂ່ງຂັນບັ້ງໄຟເທື່ອນີ້, ຍ້ອນຕົນເອງກໍບໍ່ໄດ້ຖືກເຊີນ. ລາວຈຶ່ງຄິດຫາແຜນທີ່ຈະໄປເຂົ້າຮ່ວມງານບຸນໃຫ້ໄດ້. ລາວຈຶ່ງໄປຂໍນຳພໍ່ອີກວ່າ, ລູກຂໍເອົາບັ້ງໄຟໃນເມືອງຂອງເຮົາໄປແຂ່ງຂັນຢູ່ງານບຸນແຫ່ງເມືອງເພຕາໄດ້ບໍ່? ລູກຫວັງວ່າບັ້ງໄຟເມືອງເຮົາຈະຊະນະການແຂ່ງຂັນໃນຄັ້ງນີ້ແນ່ນອນ. ເມື່ອຜູ້ເປັນລູກມີຄວາມປະສົງດີແບບນີ້, ຜູ້ເປັນພໍ່ກໍບໍ່ຫ້າມ ໃຫ້ລູກຊາຍເອົາບັ້ງໄຟໄປເຂົ້າຮ່ວມງານບຸນແທນຕົນ. ລາວໄປຮ່ວມງານດ້ວຍຄວາມຫວັງວ່າຈະເອົາຊະນະການປະກວດ ແລະ ເອົານາງໄອຄຳມາເປັນຄູ່ຄອງໃຫ້ໄດ້. ເມື່ອຂະບວນແຫ່ບັ້ງໄຟທຸກເມືອງມາຮອດແລ້ວ, ພວກເຂົາກໍເອົາບັ້ງໄຟໄປນຳສະເໜີຕໍ່ພະຍາຄົມ. ພະຍາຄົມປະທັບໃຈບັ້ງໄຟຂອງຜ້າແດງຫຼາຍ ທີ່ມີຄວາມເປັນເອກະລັກສະເພາະໂຕ ແລະ ທັງຄິດຢາກໄດ້ທ້າວຜ້າແດງມາເປັນລູກເຂີຍນຳ. ງານບຸນດຳເນີນໄປເປັນເວລາ 7 ມື້ 7 ຄືນ ແລະ ຊ່ວງເວລານັ້ນເອງ, ເຈົ້າຊາຍຜ້າແດງກໍໄດ້ມີເວລາຢູ່ກັບເຈົ້າຍິງໄອຄຳຫຼາຍຂຶ້ນ ເພື່ອເພີ່ມເຕີມຄວາມຮັກຂອງພວກເຂົາທັງສອງ. ສ່ວນເຈົ້າຍິງໄອຄຳເອງກໍດີໃຈທີ່ໄດ້ເຫັນໜ້າຄົນຮັກຂອງຕົນ. ເມື່ອຮອດຍາມບ່າຍຂອງມື້ສຸດທ້າຍໃນການສະເຫຼີມສະຫຼອງ, ພິທີຈູດບັ້ງໄຟກໍເລີ່ມຂຶ້ນ. ພະຍາທຸກຄົນຕ່າງກໍພາວະນາໃຫ້ບັ້ງໄຟຂອງຕົນພຸ່ງຂຶ້ນສູງທີ່ສຸດ. ສຸດທ້າຍປາກົດວ່າ ບັ້ງໄຟຈາກເມືອງຊຽງຮຽນ, ເມືອງຫົງ ແລະ ເມືອງທອງ ພຸ່ງຂຶ້ນສູງທີ່ສຸດ. ສ່ວນບັ້ງໄຟຂອງເຈົ້າຊາຍຜ້າແດງແຕກມຸ່ນຄາຫ້າງຈູດ. ເຈົ້າຊາຍຜ້າແດງຮູ້ສຶກໝົດຫວັງ ແລະ ອັບອາຍທີ່ສຸດ, ຈົນລາວບໍ່ຢາກຖ້າຟັງຜົນຂອງການປະກວດເລີຍ. ລາວຟ້າວໄປກ່າວລາພະຍາຄົມ ແລະ ເຈົ້າຍິງໄອຄຳ, ແລ້ວກໍພາຂະບວນແຫ່ຂອງລາວກັບສູ່ເມືອງທັນທີ. ສ່ວນບັ້ງໄຟຂອງພະຍາຄົມເອງກໍຈູດບໍ່ໄໝ້. ລາວຮູ້ສຶກອາຍທີ່ສຸດ, ໃຈຮ້າຍໂວຍວາຍຂຶ້ນ. ພະຍາຄົມກ່າວວ່າ, ເຮົາຂໍຍົກເລີກຄຳສັນຍາຂອງເຮົາທັງໝົດ. ພວກເຈົ້າກັບບ້ານກັບເມືອງໄປສາ. ພະຍາຄົມຂັບໄລ່ພະຍາທຸກຄົນທີ່ມາຮ່ວມງານຂອງລາວ ໃຫ້ກັບສູ່ບ້ານເມືອງຂອງພວກເຂົາ. ພະຍາເມືອງຊຽງຮຽນ, ເມືອງຫົງ ແລະ ເມືອງທອງ ຮູ້ສຶກຄຽດແຄ້ນຕໍ່ພະຍາຄົມແຫ່ງເມືອງເພຕາທີ່ສຸດ, ແຕ່ພວກເຂົາກໍເຮັດຫຍັງບໍ່ໄດ້, ຍ້ອນວ່າພະຍາຄົມມີອຳນາດ ແລະ ຄອບຄອງອານາຈັກຫຼາຍກວ່າເມືອງແຫ່ງຕົນ. ສ່ວນເຈົ້າຊາຍຜ້າແດງກໍມີຄວາມດີໃຈທີ່ການແຂ່ງຂັນຄັ້ງນັ້ນຕົກເປັນໂມຄະ. ລາວຈຶ່ງໝັ່ນທ່ຽວມາຫາຄົນຮັກຂອງລາວຢູ່ເລື້ອຍໆ. ໃນຊາດນີ້ຊາຍກຶກໄດ້ເກີດມາເປັນພະຍານາກ, ລູກຊາຍຂອງພະຍາສຸໂທ, ຜູ້ປົກຄອງເມືອງບາດານໃຕ້ພື້ນແມ່ນ້ຳຂອງ, ເຊິ່ງມີນາມວ່າເຈົ້າຊາຍພັງຄີ. ແຕ່ຍ້ອນວ່າເຈົ້າຊາຍພັງຄີ ແລະ ເຈົ້າຍິງໄອຄຳ ເຄີຍໄດ້ເປັນຜົວເມຍກັນໃນອະດີດປາງກ່ອນ, ພວກເຂົາຈຶ່ງໄດ້ມີຊະຕາກຳໄດ້ມາພົບກັນອີກ. ເມື່ອເຈົ້າຊາຍພັງຄີໃຫຍ່ເປັນບ່າວ, ພະຍານາກສຸໂທກໍໄດ້ຈັດພິທີເລືອກຄູ່ຄອງໃຫ້ແກ່ລູກຊາຍແບບຍິ່ງໃຫຍ່. ລູກສາວນາກຜູ້ງາມຫຼາຍຄົນໄດ້ສົ່ງເຂົ້າມາໃຫ້ເຈົ້າຊາຍພັງຄີເລືອກ. ແຕ່ປາກົດວ່າບໍ່ມີສາວນາກຄົນໃດຖືກໃຈລາວເລີຍ. ລາວຈຶ່ງເວົ້າກັບພໍ່ວ່າ, ສາວພວກນີ້ງາມແທ້, ແຕ່ພວກເຂົາບໍ່ແມ່ນເນື້ອຄູ່ຂອງລູກ. ຍ້ອນຄວາມແໜ້ນແຟ້ນຂອງຊະຕາກຳໃນອະດີດປາງກ່ອນ, ເຈົ້າຊາຍພັງຄີຈຶ່ງໄດ້ຍິນຂ່າວຄວາມໂດ່ງດັງເລື່ອງຄວາມງາມຂອງນາງໄອ. ມັນຈຶ່ງເປັນລາງສັງຫອນ ເຮັດໃຫ້ເຈົ້າຊາຍພັງຄີຫຼົງໄຫຼ ຢາກເຫັນໜ້າຂຶ້ນມາ. ຍ້ອນເຈົ້າຊາຍພັງຄີອົດຢາກເຫັນໜ້າເຈົ້າຍິງໄອຄຳບໍ່ໄຫວ, ມື້ໜຶ່ງລາວຈຶ່ງພາຄົນຮັບໃຊ້ຂຶ້ນມາເທິງບົກ, ແລ້ວພວກເຂົາກໍແປງກາຍເປັນຊາຍໜຸ່ມຮູບງາມ ເພື່ອເດີນທາງໄປຍັງເມືອງຂອງເຈົ້າຍິງໄອຄຳ. ພວກເຂົາເດີນທາງໄປຫຼາຍມື້ຫຼາຍຄືນ, ຜ່ານຜ່າອຸປະສັກອັນຕະລາຍຫຼາຍແຫ່ງ ຈຶ່ງໄປຮອດເມືອງເພຕາ. ພໍແຕ່ເຈົ້າຊາຍພັງຄີຫຼຽວເຫັນໜ້າເຈົ້າຍິງໄອຄຳແຕ່ໄກໆ, ລາວກໍຮູ້ສຶກຮັກນາງເຕັມຫົວໃຈ. ເຈົ້າຊາຍພັງຄີຈ້ອງລະເມີເບິ່ງນາງຈົນບໍ່ຢາກພັບຕາ. ເຈົ້າຊາຍພັງຄີຈົນບໍ່ຢາກກັບສູ່ເມືອງບາດານຂອງຕົນ, ເຖິງແມ່ນວ່າຄົນຮັບໃຊ້ຈະຊວນລາວຫຼາຍຄັ້ງກໍຕາມ, ແຕ່ລາວກໍປະຕິເສດທຸກຄັ້ງ. ເຈົ້າຊາຍພັງຄີຫາແຜນຢາກເຫັນໜ້າເຈົ້າຍິງໄອຄຳໃກ້ໆໃນແຕ່ລະວັນ. ລາວຈຶ່ງແປງກາຍເປັນກະຮອກດ່ອນ ໄຕ່ໄປໄຕ່ມາຕາມງ່າໄມ້ເດື່ອ ທີ່ຢູ່ໃກ້ກັບຕຳໜັກຂອງເຈົ້າຍິງໄອຄຳ. ຍາມໃດລາວຢາກໃຫ້ເຈົ້າຍິງໄອຄຳເຫັນ, ລາວກໍຍົກສອງຂາໜ້າຂຶ້ນຂອດໄຂວ້ປ່ອງຢ້ຽມຂອງນາງໄອຄຳ. ແລ້ວເຈົ້າຍິງໄອຄຳກໍໄຂປ່ອງຢ້ຽມອອກມາເບິ່ງລາວ. ໃນແຕ່ລະມື້ນາງໄອຄຳກໍຊົມ ແລະ ຢອກກະຮອກດ່ອນໂຕນັ້ນຢ່າງມີຄວາມສຸກ. ຄືນໜຶ່ງເຈົ້າຍິງໄອຄຳໄດ້ນອນຝັນວ່ານ້ຳຖ້ວມບ້ານຖ້ວມເມືອງຂອງຕົນ ແລະ ມີສຽງຄົນກຣີດຮ້ອງ. ມີທັງງູໃຫຍ່ທໍ່ລຳຕານບຸກເຂົ້າມາໃນເມືອງຂອງຕົນຢ່າງໂຫດຮ້າຍ. ມີງູໃຫຍ່ໂຕໜຶ່ງໄດ້ກອດຮັດເອົານາງລົງສູ່ພື້ນນ້ຳ ຈົນນາງຫາຍໃຈບໍ່ໄດ້. ນາງຈຶ່ງສະດຸ້ງຕື່ນຂຶ້ນ. ພໍຕື່ນເຊົ້າມາ, ນາງກໍເລົ່າຄວາມຝັນສູ່ພໍ່ຟັງ. ພະຍາກໍວ່າຄວາມຝັນຂອງລູກແປກຫຼາຍ, ພ້ອມທັງເອີ້ນເອົາໝໍໂຫນມາທຳນາຍເບິ່ງຄວາມຝັນຂອງນາງ. ຈາກນັ້ນໝໍໂຫນກໍບອກວ່າ, ຊູ້ເກົ່າແຕ່ປາງກ່ອນຂອງເຈົ້າຍິງໄອຄຳໄດ້ມາຮອດແລ້ວ. ຂໍໃຫ້ເຈົ້າຍິງມີສະຕິ, ມີເມດຕາ ແລະ ໃຫ້ຮັກສາສິນຫ້າເອົາໄວ້. ຖ້າບໍ່ດັ່ງນັ້ນ, ບ້ານເມືອງຂອງເຮົາກໍຈະປະສົບໄພພິບັດຮ້າຍແຮງ. ເມື່ອໄດ້ຍິນແນວນັ້ນ, ເຈົ້າຍິງໄອຄຳກໍຕົກໃຈ ແລະ ຢ້ານກົວຕໍ່ຄຳທຳນາຍຂອງໝໍໂຫນ. ນາງຈຶ່ງເກັບໂຕຢູ່ໃນຫ້ອງ, ບໍ່ເວົ້ານຳໃຜຫຼາຍມື້. ແຕ່ຍ້ອນຊະຕາກຳແຕ່ອະດີດປາງກ່ອນ, ນາງຈຶ່ງຄິດອອກວ່າກະຮອກດ່ອນ, ເຮົາເອົາກະຮອກດ່ອນມາຫຼິ້ນນຳ ຄືຈະບໍ່ເປັນຫຍັງດອກ. ເມື່ອຄິດໄດ້ດັ່ງນັ້ນ, ນາງຈຶ່ງບອກໃຫ້ເສນາໄລ່ຈັບເອົາກະຮອກດ່ອນມາໃຫ້ຕົນ. ເມື່ອພວກເສນາໄລ່ຈັບກະຮອກດ່ອນແນວໃດກໍບໍ່ໄດ້, ພວກເຂົາອິດເມື່ອຍອ່ອນລ້າ. ຍ້ອນເວນກຳຈາກຄຳອະທິຖານສຸດທ້າຍໃນອະດີດປາງກ່ອນ, ບວກກັບຄວາມຢາກໄດ້ກະຮອກດ່ອນຂອງນາງ, ນາງຈຶ່ງໄດ້ບອກເສນາອຳມາດວ່າໃຫ້ຈັບຕາຍມາກໍໄດ້. ເມື່ອພວກເສນາອຳມາດໄດ້ຍິນແນວນັ້ນ, ພວກເສນາກໍນຳໃຊ້ທະນູຍິງກະຮອກດ່ອນໂຕນັ້ນທັນທີ. ລູກທະນູທີ່ມີຢາພິດໄດ້ສຽບເຂົ້າໜ້າເອິກຂອງກະຮອກດ່ອນໂຕນັ້ນຈົນທະລຸອອກທາງຫຼັງ. ເມື່ອເຈົ້າຊາຍພັງຄີຮູ້ວ່າຕົນເອງຖືກຍິງຄືແນວນັ້ນ, ລາວກໍສັ່ງໃຫ້ຄົນຮັບໃຊ້ຂອງລາວກັບລົງໄປເມືອງບາດານ ເພື່ອສົ່ງຂ່າວໃຫ້ພະຍານາກສຸດໂທຜູ້ເປັນພໍ່ຮັບຮູ້. ກ່ອນຢາພິດຈະຮອດຫົວໃຈຂອງເຈົ້າຊາຍພັງຄີ, ລາວກໍໄດ້ສາບແຊ່ງກ່ອນສິ້ນໃຈວ່າ, ຂໍໃຫ້ຊີ້ນຂອງຜູ້ຂ້າຫອມຫວານເປັນຕາແຊບ, ໄດ້ 1800 ກວຽນ ຢັ່ງຢາຍໄປທົ່ວເມືອງຢ່າໄດ້ໝົດສິ້ນ. ແລະ ຖ້າໃຜໄດ້ກິນຊີ້ນຂອງຜູ້ຂ້າ, ຂໍໃຫ້ຈິບຫາຍຕາຍໝົດຢ່າໄດ້ເຫຼືອຈັກຄົນ. ເມື່ອກະຮອກດ່ອນຕາຍແລ້ວ, ເຈົ້າຍິງໄອຄຳກໍເບິ່ງມັນບໍ່ໜ້າຮັກຄືຕອນມີຊີວິດ. ນາງຈຶ່ງເອົາກະຮອກດ່ອນໂຕນັ້ນໃຫ້ຄົນຮັບໃຊ້ໄປຄົວກິນ. ປາກົດວ່າຊີ້ນຂອງມັນຫອມຫວານເປັນຕາແຊບ. ຄົນຮັບໃຊ້ຈຶ່ງນຳເອົາໄປຖວາຍໃຫ້ເຈົ້າຍິງໄອຄຳ ແລະ ພະຍາຄົມຊີມເບິ່ງ. ພວກເຂົາກິນຊີ້ນກະຮອກດ່ອນໂຕນັ້ນແນວໃດກໍບໍ່ໝົດ. ພະຍາຄົມຈຶ່ງສັ່ງໃຫ້ເສນາເອົາໄປແຈກຢາຍໃຫ້ລາດສະດອນກິນຈົນທົ່ວເມືອງ, ໂດຍບໍ່ມີໃຜປະຕິເສດຊີ້ນຫອມຫວານອັນນີ້ເລີຍ, ຍົກເວັ້ນແຕ່ແມ່ໝ້າຍຜູ້ໜຶ່ງຍັງບໍ່ທັນໄດ້ກິນ. ເມື່ອພະຍາສຸດໂທໄດ້ຍິນຂ່າວການຕາຍຂອງລູກຊາຍ, ຈຶ່ງເກີດຄວາມຢາກຮ້າຍຂຶ້ນ, ແລ້ວກໍນຳຂະບວນພະຍານາກແຫ່ງເມືອງບາດານທັງໝົດ ຂຶ້ນໄປແກ້ແຄ້ນໃຫ້ລູກຊາຍຂອງຕົນທີ່ເມືອງເພຕາ. ພະຍານາກສຸດໂທໄດ້ພາກອງທະຫານນາກນຳຕາມກິ່ນຫອມຂອງຊີ້ນກະຮອກດ່ອນ. ພວກເຂົາໄດ້ເກື່ອນແຜ່ນດິນຈົນເປັນແມ່ນ້ຳໃຫຍ່ໄຫຼແຮງ ເພື່ອຂ້າຄົນຜູ້ທີ່ໄດ້ກິນຊີ້ນກະຮອກດ່ອນ ແລະ ທຳລາຍບ້ານເຮືອນຂອງພວກເຂົາທັງໝົດ. ເຫຼືອແຕ່ແມ່ໝ້າຍ ແລະ ເຮືອນຂອງລາວ. ໃນຂະນະນັ້ນເອງ, ເຈົ້າຊາຍຜ້າແດງກໍໄດ້ຍິນຂ່າວໄພພິບັດເກີດຂຶ້ນທີ່ເມືອງຄົນຮັກຂອງຕົນ. ລາວຈຶ່ງຂີ່ມ້າຂາວ ຟ້າວມາທີ່ພະລາຊະວັງຂອງນາງໄອ. ລາວຟ້າວດຶງເອົານາງໄອຂຶ້ນຂີ່ມ້າຂອງລາວ ເພື່ອຫຼົບໜີຈາກກອງທະຫານພະຍານາກສຸດໂທ. ເມື່ອພະຍານາກສຸດໂທເຫັນພວກເຂົາຂີ່ມ້າອອກເມືອງ, ລາວກໍຍິ່ງຢາກຮ້າຍຂຶ້ນອີກ. ລາວພາທະຫານນາກເກື້ອນແຜ່ນດິນໄລ່ຕາມພວກເຂົາໄປ. ເຖິງແມ່ນວ່າເຈົ້າຊາຍຜ້າແດງຈະຂີ່ມ້າໄວຂຶ້ນປານໃດກໍຕາມ, ພະຍານາກສຸດໂທກໍໄລ່ນາງໄອຄຳໃກ້ເຂົ້າເລື້ອຍໆ. ໃນທີ່ສຸດພວກເຂົາກໍຖືກພະຍານາກສຸດໂທດຶງລົງໄປໃຕ້ນ້ຳຮອດເມືອງບາດານ. ພວກເຂົາທັງສອງກໍຈົມນ້ຳຕາຍທັນທີ. ເມື່ອຄົນທີ່ໄດ້ກິນຊີ້ນກະຮອກດ່ອນຕາຍໝົດແລ້ວ, ແມ່ນ້ຳໃຫຍ່ທີ່ໄຫຼແຮງ ແລະ ພື້ນດິນທີ່ເກື້ອນກໍກັບມາຄືເກົ່າ. ຫຼັງຈາກເຈົ້າຊາຍຜ້າແດງ ແລະ ເຈົ້າຊາຍພັງຄີຕາຍເປັນຜີ, ພວກເຂົາກໍຍັງຈອງເວນຈອງກຳ, ຂ້າຟັນລັນແທງກັນຢູ່ບໍ່ເຊົາ, ເພື່ອຍາດຊິງເອົານາງໄອຄຳ ຈົນເດືອດຮ້ອນຮອດເມືອງສະຫວັນຊັ້ນຟ້າ. ເມື່ອເປັນແນວນັ້ນ, ພະອິນຈຶ່ງຫຼິງເບິ່ງແຕ່ລະຊາດຂອງພວກເຂົາກໍຮູ້ວ່າ ພວກເຂົາທັງສາມຄົນໄດ້ສ້າງເວນກຳນຳກັນມາຫຼາຍຊາດແລ້ວ ແລະ ຍັງຈະຈອງເວນກັນໄປອີກຫຼາຍພົບຫຼາຍຊາດ. ດັ່ງນັ້ນພະອິນຈຶ່ງລົງມາຫ້າມ ແລະ ຊີ້ແຈງສາເຫດທີ່ເຮັດໃຫ້ເປັນບັນຫາວ່າ ຢຸດຈອງເວນຈອງກຳກັນສາ, ຢ່າບຽດບຽນເຊິ່ງກັນແລະກັນເລີຍ. ກະລຸນາຟັງເຮົາກ່ອນ. ຫຼັງຈາກນັ້ນພະອິນກໍເລົ່າເລື່ອງລາວເຫດການແຕ່ລະຊາດປາງກ່ອນຂອງພວກເຂົາທັງສາມສູ່ຟັງ. ພະອິນໄດ້ເວົ້າວ່າ ສາມີທີ່ແທ້ຈິງຂອງນາງໄອຄຳຄືທ້າວພັງຄີ, ເຊິ່ງພວກເຂົາໄດ້ເປັນສາມີກັນມາໄດ້ຫຼາຍພົບຫຼາຍຊາດແລ້ວ, ແຕ່ຍ້ອນຄວາມຄຽດແຄ້ນບໍ່ໃຫ້ອະໄພເຊິ່ງກັນແລະກັນ, ຈຶ່ງເຮັດໃຫ້ມີການແກ້ແຄ້ນກັນໄປມາຢູ່ທຸກຊາດ, ຈົນເຮັດໃຫ້ຊີວິດຂອງພວກເຂົາບໍ່ມີຄວາມສຸກ ແລະ ບໍ່ມີໂອກາດໄດ້ສ້າງບຸນສ້າງກຸສົນເລີຍ. ເມື່ອພວກເຂົາຮູ້ແຈ້ງເຖິງຕົ້ນປາຍສາເຫດຈາກພະອິນແລ້ວ, ພວກເຂົາທັງສາມກໍໃຫ້ອະໄພເຊິ່ງກັນແລະກັນ, ບໍ່ບຽດບຽນກັນ ແລະ ບຳເພັນກຸສົນຕໍ່ໄປໃນຊາດໃໝ່. ທ້າວພັງຄີກໍໄດ້ແຕ່ງດອງຄອງເຮືອນກັບນາງໄອຄຳອີກຄັ້ງ ແລະ ໄດ້ຢູ່ຮ່ວມກັນຢ່າງມີຄວາມສຸກ. ສ່ວນທ້າວຜ້າແດງກໍໄດ້ຮັກກັບຍິງງາມຄົນໃໝ່ໃນຝັນຂອງລາວ, ແລ້ວພວກເຂົາກໍສືບຮັກກັນຕະຫຼອດໄປ. ນີ້ກໍຄືເລື່ອງຜ້າແດງນາງໄອ.